ຈະມາສອນໃຊ້ທີ່ຢູ່ຮັບເຄື່ອງແອັບ 1688. ຫຼັງຈາກທີ່ຊ່າງສົ່ງທີ່ຢູ່ຮັບເຄື່ອງໃຫ້ເຮົາແລ້ວເນາະ ໃຫ້ເຮົາເຂົ້າໄປກັອບປີ້ເອົາທັງໝົດນີ້ເລີຍເນາະ. ຫຼັງຈາກນັ້ນໃຫ້ເຮົາເຂົ້າໄປທີ່ແອັບ 1688 ເນາະ. ຫຼັງຈາກນັ້ນໃຫ້ກົດເຂົ້າໄປທີ່ຂອງສັນເນາະ. ຫຼັງຈາກນັ້ນໃຫ້ກົດເຂົ້າໄປທີ່ເທິງສຸດນີ້. ຫຼັງຈາກນັ້ນຫາເຂົ້າໄປທີ່ການຮັບເຄື່ອງເນາະ. ຈາກນັ້ນມັນຈະຂຶ້ນໜ້ານີ້ມາ ໃຫ້ທຸກຄົນກົດເຂົ້າໄປທີ່ໃສ່ທີ່ຢູ່ເນາະ. ຫຼັງຈາກນັ້ນເຮົາກໍໃສ່ວ່າກອກອັດຕະໂນມັດ. ຫຼັງຈາກນັ້ນໃຫ້ທຸກຄົນໄປປ່ຽນຊື່ຂອງຕົນເອງໃສ່ເລີຍ. ໃຫ້ທຸກຄົນໃສ່ຊື່ຂອງຕົນເອງ ແລະ ກັບເບີໂທຂອງຕົນເອງ. ຢ້ຳໃຫ້ໃສ່ຊື່ຂອງຕົນເອງ ແລະ ກັບເບີໂທຂອງຕົນເອງເທົ່ານັ້ນ. ແລ້ວເຮົາກໍມາໃສ່ເພີ່ມເຕີມຢູ່ໃນຊື່ນາມສະກຸນອີກເນາະ. ເຮົາກໍຕ້ອງໃສ່ເພີ່ມເຕີມ ເຊັ່ນເບີໂທ ໃຫ້ພິມຄຳວ່າ LSV32 ແລ້ວກໍຕາມດ້ວຍຊື່ເບີໂທຂອງເຮົາ. ຢ້ຳວ່າໃຫ້ທຸກຄົນໃສ່ LSV32 ຊື່ຂອງຕົນເອງ ແລະ ກັບເບີໂທຂອງຕົນເອງເທົ່ານັ້ນເນາະ. ຫຼັງຈາກເຮົາກອກຂໍ້ມູນຮັບທີ່ຢູ່ຮັບເຄື່ອງໄດ້ທັງໝົດແລ້ວ ໃຫ້ເຮົາກົດບັນທຶກໄດ້ເລີຍ. ໜ້ານີ້ເຮົາກໍຈະໄດ້ທີ່ຢູ່ຮັບເຄື່ອງເປັນທີ່ຮຽບຮ້ອຍແລ້ວເນາະ. ເຮົາກໍສາມາດໄປຊັອບປິງອອນລາຍໄດ້ເລີຍ. ຕົວນີ້ບໍ່ວ່າຈະເປັນສັ່ງຊື້ສິນຄ້າທຸກປະເພດເນາະ ເຮົາກໍສາມາດສັ່ງຊື້ຕົວພາຍໃນແອັບນີ້ໄດ້ເລີຍ. ສຳລັບໃຜທີ່ສົນໃຈຢາກຮູ້ລາຍລະອຽດກ່ຽວກັບການສັ່ງສິນຄ້າຈາກແອັບຈີນ ກໍສາມາດຄອມເມັນໄວ້ ສອບຖາມເຂົ້າມາໄດ້. ດຽວແອດມິນຈະລົງຄລິບລາຍລະອຽດໃຫ້ເພີ່ມເຕີມ. ຢາກສັ່ງເຄື່ອງຈາກແອັບ 1688 ຕ້ອງເຮັດແນວໃດ? ຄລິບນີ້ຈະມາສອນທຸກຄົນລົງທະບຽນແອັບ 1688 ເພື່ອເອົາໄວ້ຊັອບປິງອອນລາຍ. ຈາກນັ້ນໃຫ້ທຸກຄົນເຂົ້າໄປດາວໂຫຼດໃນ App Store ເນາະ. ຄລິບນີ້ສຳລັບ iPhone ຫຼື iOS ເທົ່ານັ້ນເນາະ. ຜູ້ໃດໃຊ້ Android ໃຫ້ຄອມເມັນໄວ້ ດຽວຈະມາລົງຄລິບໃນຂັ້ນຕອນຕໍ່ໄປ. ກ່ອນອື່ນໝົດໃຫ້ເຮົາເຂົ້າໄປ, ຫຼັງຈາກທີ່ເຮົາດາວໂຫຼດມາແລ້ວ ກ່ອນອື່ນໝົດໃຫ້ເຮົາເຂົ້າໄປທີ່ແອັບ 1688. ຫຼັງຈາກນັ້ນໃຫ້ເຮົາລັອກອິນຜ່ານເມວ ຜ່ານ App Store ຫຍັງກໍໄດ້ເນາະ. ຄລິບນີ້ຈະພາມາລັອກອິນຜ່ານ ID App Store ເນາະ. ກົດຕົກລົງ. ຫຼັງຈາກນັ້ນໃຫ້ເຮົາລົງຊື່ເຂົ້າໃຊ້ເນາະ. ຫຼັງຈາກນັ້ນໃຫ້ເຮົາໃສ່ລະຫັດຜ່ານ ID ຂອງເຮົາໄດ້ເລີຍ. ຫຼັງຈາກນັ້ນໃຫ້ເຮົາກົດລົງຊື່ເຂົ້າໃຊ້. ຫຼັງຈາກນັ້ນມັນກໍຈະມາແອັບຊັອບປິງອອນລາຍໜ້າປົກກະຕິໄດ້ເລີຍເນາະ. ເຮົາສາມາດໄປສັ່ງຊື້ສິນຄ້າ ຫຼືວ່າແຊລິ້ງໃຫ້ກັບທາງຊ່າງກົດສັ່ງຊື້ໃຫ້ໄດ້ເລີຍຕົວນີ້. ສຳລັບລາຍລະອຽດການສັ່ງຊື້ສິນຄ້າ, ຜູ້ໃດທີ່ສົນໃຈຢາກສັ່ງສິນຄ້າປະເພດໃດ ກໍສາມາດສອບຖາມ ຫຼື ຂຽນຄອມເມັນໄວ້ນີ້ ຈະລົງລາຍລະອຽດຄລິບເພີ່ມເຕີມໃຫ້. ສຳລັບໃຜທີ່ບໍ່ເຂົ້າໃຈກໍສາມາດຂຽນຄອມເມັນສອບຖາມໄວ້ໄດ້. ຢາກສັ່ງເຄື່ອງຢູ່ຈີນແຕ່ບໍ່ມີບັນຊີ ຕ້ອງເຮັດແນວໃດ? ຄລິບນີ້ຕອນຈະມາສອນທຸກຄົນສັ່ງເຄື່ອງຈາກແອັບນີ້ ແລະ ນອກນັ້ນເຮົາຍັງສາມາດຕິດຕາມເຄື່ອງໄດ້ວ່າເຄື່ອງມາຮອດໃສ ຢູ່ຈຸດໃດ ສາມາດຕິດຕາມຜ່ານແອັບນີ້ໄດ້ເລີຍ. ຕອນຈະພາທຸກຄົນໄປສັ່ງຊື້ສິນຄ້າຜ່ານແອັບນີ້. ມີວິທີເຮັດຈັ່ງໃດ ເຮົາໄປເບິ່ງພ້ອມກັນເລີຍ. ຖ້າເຮົາເຫັນເສື້ອຜ້າທີ່ເຮົາຕ້ອງການແລ້ວ ໃຫ້ເຮົາໄປແຄປໜ້າຈໍເອົາຮູບພາບໄວ້. ຈາກນັ້ນໃຫ້ເຮົາເຂົ້າໄປທີ່ແອັບສີແດງນີ້ເນາະ, ກົດຂວາມຸມສຸດເນາະ. ຫຼັງຈາກນັ້ນໃຫ້ເຮົາເລືອກເຄື່ອງທີ່ເຮົາຕ້ອງການຊອກຫາໄດ້ເລີຍ. ເລືອກເອົາເຄື່ອງທີ່ເຮົາຕ້ອງການ. ຖ້າເຮົາຕ້ອງການຊຸດນີ້ ເຮົາກໍກົດເຂົ້າໄປ. ຫຼັງຈາກນັ້ນໃຫ້ກົດເຂົ້າໄປທີ່ປຸ່ມຂວາເທິງສຸດ. ຫຼັງຈາກນັ້ນໃຫ້ກົດຄັດລອກເອົາລິ້ງນີ້. ຫຼັງຈາກນັ້ນໃຫ້ກົດວາງລິ້ງ ແລ້ວສົ່ງໃຫ້ຊ່າງຂອງພວກເຮົາກົດສັ່ງຊື້ໃຫ້ໄດ້ເລີຍ. ສຳລັບໃຜທີ່ສົນໃຈເລື່ອງການສັ່ງຊື້ສິນຄ້າຈາກຈີນ ກໍສາມາດທັກເຂົ້າມາສອບຖາມລາຍລະອຽດກັບທາງຊ່າງຂອງພວກເຮົາໄດ້.